ສາວແດງ ສາວແດງເອົາຜົວຢູ່ສະຫວັນ. ໂອ້ ໃສ່ປານີ້ ປາຄືຊິຫຼາຍເນາະ. ນີ້ເບິ່ງ ໝູເຫັດເປັດໄກ່ສະອອນເດ້ພີ່ນ້ອງເອີຍ. ພຸ້ນ ຊາວບ້ານເພິ່ນຕຳເຂົ້າເນາະ ຕຸ້ມຕຳ ຕຸ້ມຕຳ ຕຸ້ມຕຳຢູ່ໃນເຂດບໍລິເວນນີ້. ນີ້ ສະບາຍດີ. ສະບາຍດີ. ໂອ້ ໃຫຍ່ເປັນສາວແລ້ວເນາະ. ວ່າມັນເປັນປົກກະຕິ. ສາຍນ້ຳຈະນູນ. ອັນນີ້ຫ້ວຍຈະນູນເນາະ. ຫ້ວຍຈະນູນ ບ້ານສວນ ບ້ານສວນລະນີ້. ບ້ານສວນ. ປານນີ້ຈະເຫັນໜ້າເຫັນຕາເນາະ. ຈັກປີແລ້ວອາຈານນະ? 2 ປີ 2 ປີແລ້ວບໍ່ໄດ້ມາ. ໄດ້ມາເນາະ. 2 ປີບໍ່ ຄືປີໜຶ່ງບໍ່ ປີໜຶ່ງບໍ່ ປີກາຍນີ້ບໍ່ໄດ້ມາເນາະ. ປີກາຍ 2 ປີແລ້ວ. ສອງແລ້ວເນາະ. ສອງແລ້ວຈະທາງໃຫ້ເນາະ ເຂົາບໍ່ໄດ້ມາເນາະ. ຄືວ່າມື້ນີ້ມີໂອກາດເດີນທາງມາບ້ານຈະນູນ ຕັ້ງໃຈມາແທ້ໆ ບ້ານເຈົ້ານີ້ຈຶ່ງມາ ຈັ່ງມາຮອດໄດ໋. ໂອ້ ແມ່ນ. ບໍ່ຊັ້ນລະບໍ່ຮອດບ້ານເຈົ້ານີ້. ໂອ້ ດົນແລ້ວເນາະ. ດົນແລ້ວ. ເຫັນລູກຊາຍເຈົ້າຢູ່ດອງ ຢູ່ບ້ານບະລາງ ປາອາບເດ້. ແມ່ນ. ຢູ່ນັ້ນແຫຼະ ບາງທີມາມື້ນີ້ ເພິ່ນວ່າບາງທີບໍ່ໄດ້ມາວ່າ ຢ່າ ພໍ່ເຈົ້າຢູ່ເຮືອນບໍ່ ຢູ່ເຮືອນວ່າ ເຂົາເຈົ້າບໍ່ໄດ້ຖາງໄຮ່ບ່ອນເກົ່າບໍ່ ຍ້າຍແລ້ວວ່າ ເຂົ້າຫຼາຍວ່າ ເຂົ້າຫຼາຍແລ້ວວ່າ ບໍ່ໄດ້ເຮັດວ່າ. ຖາມເພິ່ນເດ້. ອັນນີ້ຄືສາຍຫ້ວຍຈະນູນພີ່ນ້ອງ. ເຮືອນໃນບ້ານຢູ່ໃສ ເຮືອນໃນບ້ານ? ນີ້ ໄປຊື່ເລີຍ ໄປຊື່ແລ້ວ ເດ້ ທາງແວ່ຮອດ ບ່ອນຂ້ອຍໄປນອນນະບໍ່? ຫຼັງເກົ່ານັ້ນບໍ່? ຫຼັງເກົ່າ. ຍັງຜູ້ເກົ່ານັ້ນແຫຼະ. ມີແຂກບໍ່? ບໍ່ມີແຂກບໍ່? ບໍ່. ບໍ່ມີເນາະ. ດຽວຊິນອນເຮືອນເພິ່ນນັ້ນແຫຼະມື້ນີ້ ນອນເຮືອນເພິ່ນຄືເກົ່າ. ອັນນີ້ເປັນວັງສະຫງວນບໍ່? ສະຫງວນ. ວັງສະຫງວນເນາະ. ສະຫງວນເດ້ ມັນໝົດແລ້ວ. ປາໝົດແລ້ວ? ປາໝົດແລ້ວ. ເອົາ ຄືວ່າໝົດລະ? ໝົດ ຈັກມັນໄປໃສ. ມັນໄປໃສເນາະ ຍາມມັນຂຶ້ນມັນລົງເນາະ. ນ້ຳມາ ດຽວມັນຍ້າຍໄປຍ້າຍມາ. ແຕ່ກໍຍັງພໍມີຢູ່ແມ່ນບໍ່? ມີ ມີນ້ອຍ. ມີບໍ່ຫຼາຍແລ້ວ. ບໍ່ຫຼາຍ. ສາຍນ້ຳຈະນູນ ຫອຍຍັງຫຼາຍບໍ່ ຫອຍນີ້? ຍັງຄືເກົ່າ. ຫອຍນີ້ຍັງຫຼາຍ ກິນບໍ່ໝົດເນາະ. ກິນບໍ່ຫວາດບໍ່ໄຫວເນາະ. ເວລາລູກສາວ ສາວແດງ ສາວແດງເອົາຜົວຢູ່ສະຫວັນ. ໂອ້ ຜິດຫວັງແລ້ວບັດນີ້ ສາວແດງເອົາຜົວແລ້ວ ພີ່ນ້ອງເອີຍ. ອ້າວ FC ປີປາຍແລ້ວ ພີ່ນ້ອງເອີຍ ປີປາຍແລ້ວເນາະ. ບໍ່ໄດ້ ພີ່ເລີວ່າສາວແດງເອົາຜົວແລ້ວ. ເອົາຜົວແລ້ວ. ອໍ ຕອນນີ້ຢູ່ບ້ານບໍ່? ໃຜ? ສາວແດງ. ສາວແດງບໍ່? ມັນເອົາພຸ້ນໄດ໋ ຢູ່ສະຫວັນພຸ້ນໄດ໋. ແຕ່ງເມືອແລ້ວ. ເອົາຜົວຢູ່ສະຫວັນ ເມືອເຮືອນຜົວ. ເມືອເຮືອນຜົວແລ້ວ. ເມືອເຮືອນຜົວແລ້ວ ຮຽບຮ້ອຍແລ້ວ. ເປັນຕຸ້ຍ. FC ອົກຫັກແລ້ວ ສາວແດງ ບໍ່ໄດ້ຍິນສຽງແລ້ວ ຄຳວ່າອ້າຍເອີຍ ນີ້ນະ. ສັກເພິ່ງນີ້ ອ້າຍເອີຍ ອ້າຍເອີຍ. ອັນນີ້ພໍ່ເພິ່ນ ພໍ່ສາວແດງ. ອໍ ພໍ່ສາວແດງ. ພໍ່ສາວແດງໄດ໋ນີ້ໄດ໋. ມື້ຄືນນີ້ຂ້ອຍເຫັນຢູ່ໂທລະທັດ ທ່ານໄປ ໂອ້ຍ ນີ້ກໍອາຈານມາສຳພາດແຕ່ມື້ນັ້ນ ຂ້ອຍກໍ ມື້ຄືນນີ້ຂ້ອຍກໍເບິ່ງ. ມັນຫາກໍອອກບໍ່? ບ່ອນເຂົາເຮັດໂຄ ບ້ານຈັກບ້ານໃດ? ບ້ານອາລອງ. ຢູ່ບ້ານອາລອງ. ໂອ້ ມັນອອກບໍ່? ເຫັນນະ ມື້ຄືນນີ້ແຫຼະ. ໂອ້ ອາຈານນີ້ ທັງເຕາະຕະປູອີກ ອາຈານນີ້ແຫຼະ ມາເອົາກ້ອງຖ່າຍ ຖ່າຍໄປຖ່າຍມານີ້ ສຳພາດ ແມ່ນອາຈານເກົ່ານັ້ນແຫຼະວ່າ. ເຄີຍມາ ຜູ້ເກົ່າຫັ້ນເນາະ ເຈົ້າແລ້ວເນາະ. ຈັກມື້ນີ້ເຫັນໜ້າເລີຍ. ມື້ນີ້ເຫັນຢູ່ພີ້ອີກແລ້ວເນາະ. ຈະໄດ້ເຫັນຕົວເອງ ຈະໄດ້ເຫັນຕົວເອງຢູ່ນີ້ແຫຼະນີ້ ຢູ່ບ້ານທ່າເຈົ້ານີ້ແຫຼະເນາະ. ອັນນີ້ຄືບ້ານຈະນູນ. ສາວພອນບໍ່? ເອົາຜົວແລ້ວ. ສາວພອນກໍເອົາຜົວແລ້ວ. ເອົາທະລົວ. ເອົາຢູ່ບ້ານທະລົວ. ສາວເຕ້ຍເດ້? ສາວເຕ້ຍເດ້? ເຕ້ຍກໍເອົາແລ້ວ. ເຕ້ຍກໍເອົາແລ້ວເອີຍ ອົກຫັກເປັນຕຸ້ຍເລີຍບາດນີ້. ສາວເຕ້ຍກໍເອົາຜົວ ເອົາແຕ່ເຫິງບໍ່ສາວເຕ້ຍນະ? ກໍ 2 ປີ. ເອົ້າ ໂອ້ ຕັ້ງແຕ່ເມືອພຸ້ນແຫຼະ. ຄັນວ່າແລ້ວ ກິນເຂົ້າມື້ໜ້ອຍໜຶ່ງ ເອົາຜົວເລີຍ. ເມືອ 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 ເຮົາຕິດຕໍ່ຫາເຂົາເຈົ້າໄມ່ໄດ້ນະ ປິດກະແຈລົດໃຫ້ໄດ້. ເຮົາຕິດຕໍ່ຫາເຂົາເຈົ້າໄມ່ໄດ້ ແລ້ວກໍເລີຍຂາດການຕິດຕໍ່ສື່ສານ ເລີຍໄມ່ຮູ້ຈັກຂ່າວວ່ານ້ອງເຂົາເຈົ້າແຕ່ງງານໝົດແລ້ວ. ມີແຕ່ຜູ້ສາວ ຜູ້ສາວນ້ອຍໝົດ ດຽວນີ້ເນາະ. ດຽວນີ້ ຜູ້ສາວນ້ອຍຂຶ້ນໃໝ່. ມີລືມ ເລີ່ມ ເລີ່ມຢ່າງນັ້ນ ບໍ່ຢາກເຫັນແລ້ວເນາະ ບໍ່ຢາກມີແລ້ວເນາະ. ມີ ໂອ້ ສາວນ້ອຍ ນ້ອຍສ່ຳໃດ? ເອົາ ອາຍຸ 14 13 ນີ້ແຫຼະ. ໂອ້ 13 14 ຍັງນ້ອຍຢູ່ອີ່ຫຼີຊັ້ນນະ. ແຕ່ວ່າທາງນີ້ 13 14 ກຳລັງເປັນສາວເດ້ທາງນີ້ແຫຼະ. ໂອ້ ໄດ້ລູກເຂີຍຢູ່ສະຫວັນເນາະ. ໄດ້ລູກເຂີຍລຽບຮ້ອຍ ມາເຮັດຕາມຮີດຕາມຄອງ ແລ້ວກໍແຕ່ງເມືອເລີຍເນາະ. ແຕ່ງເມືອ. ຢູ່ແຕ່ສະຫວັນ. ເອົາ ພີ່ນ້ອງ ຖືວ່າແຈ້ງຂ່າວເດີ. ລາວກະຖືວ່າໄດ້ໄປໃຊ້ຊີວິດຢູ່ໃນເມືອງ ດົນໆກໍມາຢາມພໍ່ຢາມແມ່ຢູ່ບ້ານພູບ້ານຜາອີກເທື່ອໜຶ່ງ. ໄປຊື້ ເນາະ ບ້ານຈະນູນ ບ້ານຈະນູນ. ບ້ານຈະນູນ ທ່ານຜູ້ຊົມເນາະ ຕອນນີ້ເດີນທາງມາຮອດແລ້ວ ບ້ານຈະນູນ ພີ່ນ້ອງ. ນີ້ລົດເຮົາມາຈອດແວະຢູ່ນີ້ ຢູ່ເຮືອນນາຍບ້ານ ພີ່ນ້ອງ ບ້ານຊວນ ຮະ ວິນນີ້ ຈັບມືກ່ອນ ບ້ານຊວນກ່ອນ ຢູ່ດີມີແຮງພໍ່ເຖົ້າ. ໂອ້ ນີ້ພີ່ນ້ອງ ມາແຕ່ລະເທື່ອມານອນເຮືອນເພິ່ນນີ້ແຫຼະເນາະ. ອັນນີ້ເປັນເຮືອນນາຍບ້ານ ພີ່ນ້ອງເນາະ. ບ່າວຕຸກມາກັບບ່າວສີຫອມກໍຊິມານອນນີ້ ພັກຢູ່ນີ້ເປັນປະຈຳເລີຍ. ແລ້ວກໍຄືເຮືອນນາຍບ້ານ ເຮົາມາຕ້ອງມາຫານາຍບ້ານການຈັດຕັ້ງກ່ອນວ່າ ມາບອກເພິ່ນ ມາຂອບເພິ່ນ ແລ້ວເຮົາກໍມານັ່ງມານອນຢູ່ນີ້ເນາະ ມາພັກມາເຊົາເຮືອນເພິ່ນເນາະ. ມາກໍຖືວ່າຕັ້ງໃຈເດີນທາງມາ ຖືວ່າຍັງບໍ່ທັນຄ່ຳເດ້ພີ່ນ້ອງ. ນີ້ບັນຍາກາດບ້ານເພິ່ນ ປູ້ນເທິງພູພຸ້ນ ແຕ່ເຮົາເດີນທາງລົງມາ ເພື່ອຊິມາຮອດພີ້ ຂີ່ລົດຈັກລົ້ມສອງເທື່ອຂ້ອຍ ລົ້ມຢູ່ກາງພູພຸ້ນ. ທາງຍາກເນາະ ເພື່ອມານີ້ເນາະ ທາງເຮົານີ້ ເພື່ອຊິມາຮອດນີ້ນີ້ຍາກພີ່ນ້ອງເນາະ. ເຂົາເຈົ້າຍັງຕຳເຂົ້າຄືເກົ່າບໍ່? ຄືເກົ່າ. ໂອ້ ດຽວນີ້ຈັກໆເລີຍເນາະ ຜູ້ຕຳຕຳເລີຍເນາະ ຜູ້ກໍມີມີ. ໂອ້ ນີ້ຜູ້ຕຳກໍຕຳ ສ່ວນຫຼາຍບໍ່ມີເນາະ ສ່ວນຫຼາຍແລ້ວ ຢາກສີໝົດແລ້ວ 10 ເຄື່ອງ. ໂອ້ 10 ເຄື່ອງ ໃສ່ນ້ຳມັນເອົາເນາະ ໃສ່ນ້ຳມັນ ຊັງ ນ້ຳມັນແອັດຊັງເອົາພີ່ນ້ອງ. ເອົາ ນີ້ແຫຼະບ້ານຈະນູນພີ່ນ້ອງ. ດຽວຂໍເລາະບ້ານກ່ອນເດີ ແລ້ວຈັ່ງມາຫາເດີ ແລ້ວຈັ່ງມາຫາເລາະບ້ານກ່ອນ ເບິ່ງກ່ອນເນາະ. ພີ່ນ້ອງ ດຽວເລາະເບິ່ງບັນຍາກາດຂອງໝູ່ບ້ານໃນບັນຍາກາດຍາມແລງໆ ພີ່ນ້ອງ. ນີ້ ບ້ານກໍຖືວ່າຂະຫຍາຍອອກ ຂະຫຍາຍອອກພີ່ນ້ອງເນາະ. ນີ້ເລີ່ມມີເຮືອນຕິດໆໆກັນເລີຍແຫຼະພີ່ນ້ອງ ປະຊາກອນເຂົາເຈົ້າກໍເລີ່ມຫຼາຍຂຶ້ນ. ຖ້າໃຜໄດ້ມາໝູ່ບ້ານແຫ່ງນີ້ແລ້ວນີ້ ສ່ຳກັນກັບວ່າຕັດຂາດຈາກໂລກພາຍນອກເລີຍພີ່ນ້ອງ ເພາະວ່າແຕ່ລະຄົນນີ້ຢູ່ທ່າມກາງຫຸບເຂົາເນາະ. ມາແຕ່ໄຮ່ເລີຍເນາະ ທາງແລ້ວບໍ່? ທາງໄຮ່ແລ້ວບໍ່? ຮະ? ທາງແລ້ວ ທາງແລ້ວເນາະ. ແລ້ວໝົດແລ້ວບັດນີ້ ຈູດແລ້ວບໍ່? ຍັງ ຍັງ. ມີແຕ່ທາງແລ້ວລຽບຮ້ອຍພີ່ນ້ອງ. ທາງແລ້ວມາຈູດ. ໂອ້ ທາງແລ້ວກ່ອນເນາະ ປືນອ່ອນຢູ່ ປືນເລີຍຕະກັນ ປືນຕະກີ້. ພີ່ນ້ອງ ຖ້າບ່າວຕຸກບໍ່ມາເນາະ ຖ່າຍທອດວິຖີຊີວິດ FC ທຸກໆທ່ານກໍອາດຈະບໍ່ຮູ້ບໍ່ເຫັນວ່າທ່າມກາງຫຸບເຂົາຄືຈັ່ງຊີ້ ມີໝູ່ບ້ານຄົນອາໄສຢູ່ເນາະ ເຊິ່ງວ່າເປັນໝູ່ບ້ານຊຸມຊົນໃຫຍ່ພໍສົມຄວນເນາະ. ໝູ່ບ້ານຊຸມຊົນໃຫຍ່ເລີຍເດ້ນີ້ເດ້ພີ່ນ້ອງເອີຍ. ໂອ້ ເພື່ອຈະເອົາກະເບື້ອງມາໄດ້ນີ້ ເບິ່ງຕາມເສັ້ນທາງນີ້ ລົ້ມອີລຸກຄຸກຄານພີ່ນ້ອງ ຖືວ່າບໍ່ທຳມະດາ. ເອົາ ດຽວເກັບເອົາບັນຍາກາດ ຜູ້ ຝົນກຳລັງຍິບໆໆໆ ພີ່ນ້ອງ. ນີ້ ອັນນີ້ຄືເຮືອນນາຍບ້ານເນາະ ທີ່ເຮົາຈະມາພັກເຮືອນພໍ່ເພິ່ນ ກໍມາພັກຢູ່ນີ້ແຫຼະ. ບັນຍາກາດຍາມເຊົ້າ ເຫັນແລ້ວເຂົາເຈົ້າຈະຕຳເຂົ້າປຶກປັກປຶກປັກປຶກປັກເຕັມເນາະ ສາຍນ້ຳນີ້ເລີຍພີ່ນ້ອງ. ນີ້ ປົກກະຕິນີ້ເຮືອນນີ້ຈະເປັນເຮືອນ ປົກກະຕິນີ້ເຮືອນແຖວນີ້ຈະເປັນເຮືອນມຸງໃບຕອງຄໍພີ່ນ້ອງເນາະ ແຕ່ມາເຖິງປັດຈຸບັນນີ້ແມ່ນເຂົາເຈົ້າມຸງສັງກະສີກໍຫຼາຍແລ້ວເນາະ ຄືຊິແມ່ນສັງກະສີໂຄງການທີ່ເຂົາເຈົ້າຊ່ວຍ ພີ່ນ້ອງເອີຍ. ນີ້ ລົງໄປນີ້ເປັນສາຍຫ້ວຍ ໂຮງຮຽນຈະຢູ່ທາງດ້ານນັ້ນ ໂຮງຮຽນຕິດກັບນ້ຳເຊເລີຍນະ ຍ່າງຂ້າມໂຕນີ້ໄປເປັນໂຮງຮຽນພີ່ນ້ອງ ໂຮງຮຽນບ້ານຈະນູນ. ໝູ່ບ້ານນ້ອຍໆໃນຊົນນະບົດ. ຕອນບ່າວຕຸກມາຕອນນັ້ນ ໂອ້ຍ ໝູ່ບ້ານນີ້ຄັກອີ່ຫຼີ ເຂົາເຈົ້າຈະມຸງໃບຕອງຄໍ ນີ້ ມອງນີ້ເຕັມເລີຍພີ່ນ້ອງ ໃສ່ປານີ້ ປາຄືຊິຫຼາຍເນາະ. ນີ້ ເບິ່ງຈາກ ສັງເກດຈາກມອງ ມອງໃຫຍ່ເນາະ ປາຢູ່ພີ້ນີ້ຖືວ່າຫຼາຍ ເພາະວ່າມີແຕ່ບ້ານດຽວ ແລ້ວມັນໄກອີກ ການຫາຢູ່ຫາກິນກໍຖືວ່າຍັງອຸດົມສົມບູນຢູ່ເນາະ ຍັງມີຄວາມອຸດົມສົມບູນຢູ່ຫຼາຍໆເລີຍແຫຼະ. ຢາກກິນຫອຍກິນກຸ້ງຫອຍປູປາ ລົງໄປນ້ຳເຊນີ້ເລີຍ ສະດວກສະບາຍພີ່ນ້ອງ. ບ້ານຊວນ ໂອ້ ມາແຕ່ໄຮ່ແຕ່ສວນແລ້ວເນາະ ບັດນີ້ເນາະ. ຢູ່ເຮືອນບໍ່? ຖາງໄຮ່ແລ້ວລະບໍ່? ຍັງ ຍັງ. ມື້ອື່ນໄປຖາງໄຮ່ໃໝ່ເນາະ ມື້ນີ້ບໍ່ໄດ້ໄປ. ພັກຜ່ອນມື້ນີ້ເນາະ. ບ້ານຈະໂນນພີ່ນ້ອງເນາະ. ໂອ້ ບ້ານຈະໂນນ ບ້ານຈະໂນນ ຄັກອີ່ຫຼີເນາະ. ມຸງໃບຕອງຄໍ ໂອ້ຍ ເຢັນສະບາຍເລີຍເນາະ. ຫອຍຫຼາຍບໍ່ຢູ່ນີ້? ຫຼາຍເນາະ. ໂອ້ ກິນບໍ່ຫວາດບໍ່ໄຫວ ຄຳວ່າຫອຍນີ້ ຫອຍກົ້ນແຫຼມໆນັ້ນ. ປາເດ້? ປາຄູນ ປາຫຼາຍຢູ່ເນາະ. ປາສະຫງວນ. ໂອ້ ປາສະຫງວນບໍ່ຢູ່ນີ້? ໂອ້ ນີ້ກໍວັງສະຫງວນ. ໂອ້ ອັນນັ້ນກໍວັງສະຫງວນ. ໂອ້ ພີ່ນ້ອງ ຄັນຢາກກິນປາເດ້ ໄປຫາຢູ່ໃສ? ຫາໄກໆ ໃກ້ໆນີ້ແຫຼະ ບໍ່ໃຫ້ຫາ. ໂອ້ ພີ່ນ້ອງ ວັງສະຫງວນນີ້ຢູ່ໃກ້ໆບ້ານ ແຕ່ບ່ອນໄກໆນັ້ນໃຫ້ຫາໄດ້ພີ່ນ້ອງ. ນີ້ ໝູ່ບ້ານໃນຊົນນະບົດ ມາລະດູການນີ້ພີ່ນ້ອງ ເບິ່ງ ມີໝອກມີເມກປົກຄຸມ ມີຝົນຝອຍ ແຕ່ຝົນຝອຍມາຈາກຫວຽດເນາະ ຝົນບໍ່ແຮງ ບໍ່ຄ່ອຍແຮງປານໃດ ລະຍິບລະຍັບພີ່ນ້ອງເອີຍ. ມັນແລ່ນມາໃສ່ເລີຍເດ້ນີ້ເດ້. ໂອ້ ກຳລັງເຮັດສວນເນາະ ນີ້ພີ່ນ້ອງ ກຳລັງພາກັນເຮັດສວນ. ເຮັດຢູ່ໃກ້ໆບ້ານນີ້ໂລດເນາະ ໃກ້ໆເຮືອນເລີຍ ສະບາຍ. ໂອ້ ໄມ້ກໍຫາງ່າຍໆ ພີ່ນ້ອງ. ນີ້ກຳລັງເຮັດສວນນະນີ້ນະ. ນີ້ແຫຼະພີ່ນ້ອງ ອາໄສຄວາມດຸຄວາມໝັ່ນເດ້ ເຮັດໄຮ່ເຮັດສວນ. ເຮັດນ້ອຍແທ້ ຄືບໍ່ເຮັດໃຫຍ່ໆ ເຮັດກວ້າງໆ ພໍສ່ຳນີ້ເນາະ. ປູກຊ່າງຫຼາຍເນາະ. ພີ່ນ້ອງ ສວນເພິ່ນເຮັດນ້ອຍໆເນາະ. ໂອ້ຍ ໝູເຫັດເປັດໄກ່ສະອອນເດ້ພີ່ນ້ອງເອີຍ. ພຸ້ນ ໝູ່ບ້ານວິຖີຊີວິດດັ້ງເດີມແທ້ໆລະນີ້ເນາະ. ໂອ້ ນັ້ນ ໄກ່ຕີກັນ ຄັນໄກ່ຕີກັນແລ້ວແມ່ນວ່າມີແຂກມາຢາມພີ່ນ້ອງເອີຍ. ນີ້ແຫຼະ ຖ້າເຮົານີ້ເປັນແຂກ. ນີ້ພີ່ນ້ອງ ແຂກມາຢາມບ້ານມາຢາມເມືອງ ນີ້ກໍຈະມີໄກ່ຕີກັນນີ້ໄດ໋ພີ່ນ້ອງເອີຍ. ບັນຍາກາດໝູ່ບ້ານໃນຊົນນະບົດ. ອ້າວ ເລາະໆ ບ່າວລຳເງິນ. ຄັກພີ່ນ້ອງ ບັນຍາກາດຍາມເຊົ້າເຮົາຊິເຫັນດອກ ເຂົາເຈົ້າວ່າຊາວບ້ານເພິ່ນຕຳເຂົ້າເນາະ ຕຸ່ມຕ່ຳ ຕຸ່ມຕ່ຳ ຕຸ່ມຕ່ຳຢູ່ໃນເຂດບໍລິເວນນີ້. ນີ້ ອັນນີ້ຄືເຮືອນສາວແດງພີ່ນ້ອງ ເຮືອນສາວແດງ. ອັນນີ້ສາວແດງເອົາຜົວແລ້ວ. ໂອ້ FC ອົກຫັກເປັນແຖວແລ້ວ. ຮະ ໂອເຄ ພີ່ນ້ອງ ອັນນີ້ຄືເຮືອນພໍ່ເພິ່ນນີ້. ສາວແດງເອົາຜົວແລ້ວບັດນີ້ເນາະ. ຍັງແຕ່ຜູ້ນ້ອຍບັດນີ້ເນາະ. ຍັງຮຽນຢູ່ບໍ່? ຫຼານນີ້ເນາະ. ບໍ່ ຫຼ້າ ຫຼ້າ. ນ້ອງນາງແດງ ນ້ອງນີ້ເນາະ. ໂອ້ ຈື່ອ້າຍໄດ້ຢູ່ບໍ່? ປີນັ້ນເຈົ້ານ້ອຍໆເນາະ ອ້າຍມາເນາະ. ນີ້ປີນີ້ເປັນສາວແລ້ວ ໃຫຍ່ແລ້ວ ບ້ານຊວນ. ບ້ານຊວນເນຍ. ບໍ່ ເຫັນເນາະ. ເຫັນ ເຮີມເນາະ. ເຮີມຕັ້ງຊີດີເນາະ. ເພິ່ນວ່າເຫັນໃນໂທລະທັດ ເພິ່ນວ່າ ເຫັນບ່າວຕຸກໄປຖ່າຍ ເອົາຜົວແລ້ວ. ໂອ້ຍ FC ຢາກເຫັນ ບໍ່ໄດ້ເຫັນແລ້ວເນາະບັດນີ້ເນາະ. ອາຍເອີຍເນາະ ບໍ່ໄດ້ເຫັນແລ້ວບັດນີ້ເນາະ. ເພິ່ນເອົາຜົວແລ້ວພີ່ນ້ອງເອີຍ. ບໍ່ໄດ້ເຮັດໄຮ່ບໍ່? ໃກ້ແລ້ວ ເອົາເດ້ ບໍ່? ໄກບໍ່? ໄກຢູ່ ໄດ້ໄປເຫັນແລ້ວບໍ່ເຮືອນ? ບໍ່ ບໍ່ເຄີຍເຫັນເລີຍ. ບໍ່ ມີແຕ່ແຕ່ງແລ້ວເອົາເມືອແລ້ວແລ້ວ. ບໍ່ໄດ້ມາຢາມບໍ່? ບໍ່ໄປ. ໂອ້ ບໍ່ໄດ້ມາເນາະ. ນີ້ພີ່ນ້ອງ ເຮັດໄຮ່ຢູ່ໃສປີນີ້ ໄກບໍ່ໄຮ່ນະ? ໄຮ່ເຂົາເຈົ້ານະ ໄກບໍ່? ຂຶ້ນເທິງພູຕະຮີ ພູຕະຮີ. ຫຍັບມາ ບໍ່ແຄມທາງບໍ່ບັດນີ້? ແຄມທາງ ແຄມຢູ່ ທາງລົດນີ້ນະ. ໝ່ອງ 100 ແມັດ. ໂອ້ ໝ່ອງ 100 ແມັດ. ຫຍັບເຂົ້າໄປໃນໆອີກ. ປີນີ້ກໍຊິເຮັດຖຽງຄືເກົ່າ ຢູ່ຄືເກົ່າບໍ່? ບໍ່ ກາຍໜ້ອຍໜຶ່ງ. ແຕ່ຫ້ວຍຕະຮີມານີ້. ໃກ້ໆນີ້ຊະ. ໂອ້ ໄດ້ຫຼາຍບໍ່ເຂົ້າປີກາຍນີ້? ບໍ່ຫຼາຍ ພໍເປັນນີ້ແຫຼະ. ໂອ້ ບໍ່ຫຼາຍ ຈັກສອບບໍ່ຫຼາຍ? 60 ກວ່າສອບ. ໂອ້ 60 ກວ່າສອບເນາະ. ສະເພາະຖ້າເຈົ້າເຮັດຕິ ຫຼາຍຄົນອີກເດ້ ລູກເຕົ້າອີກເດ້. ລູກເຕົ້າກໍເຮັດພ້ອມນັ້ນແຫຼະ. ເຮັດພ້ອມກັນເລີຍບໍ່? ໂອ້ ພີ່ນ້ອງ ເຮັດພ້ອມກັນເນາະ. ເອົາ ສາວແດງເອົາຜົວແລ້ວກໍບໍ່ເປັນຫຍັງພີ່ນ້ອງເອີຍ ມາຖາມຂ່າວຖາມຄາວອີ່ພໍ່ອີ່ແມ່ເພິ່ນຢູ່ເຮືອນນີ້ ເພິ່ນຢູ່ດີມີແຮງ ເຮົາກໍດີໃຈ. ໂທຫາຕະຫຼອດເນາະ. ຢູ່ໃສ? ໂອ້ ຄັນໄປກະເຕາະແລ້ວເຫັນໜ້າເນາະ. ດຽວນີ້ໄປນຳຈະລາກໍເຫັນແລ້ວດຽວນີ້. ໂດຍ ຄ່ອຍເລາະບ້ານກ່ອນເດີພໍ່ເດີ ແມ່ເດີ. ນີ້ພີ່ນ້ອງ ບ້ານເພິ່ນຕິດແຄມເຊຈະນູນໄດ້ລົງໄປນີ້ເນາະ. ດຽວພາເລາະເບິ່ງບັນຍາກາດໝູ່ບ້ານກ່ອນ. ບັນຍາກາດດີພີ່ນ້ອງ ໝູເຫັດເປັດໄກ່ ໂອ້ຍ ຄັກອີ່ຫຼີ. ນີ້ ທັງໝູທັງໝາ ທະຫານເພິ່ນນີ້ກໍມີແຕ່ຢາກສວບຢ່າງດຽວເລີຍພຸ້ນນະ. ເມື່ອກີ້ນີ້ຈັບຂີ້ຫີນແກ່ງໃສ່ແລ້ວ ບໍ່ໄດ້ເດ້ພີ່ນ້ອງເອີຍ ຢ້ານມັນອີ່ຫຼີເດ້ນີ້. ມາເຕັມເລີຍພີ່ນ້ອງ. ສະບາຍດີ. ສະບາຍດີ. ໂອ້ ໃຫຍ່ເປັນສາວແລ້ວເນາະ. ໃຫຍ່ເປັນສາວໝົດແລ້ວເນາະ. ອາຍຸຈັກປີແລ້ວນີ້ນະ? ບໍ່ ນະ ຜູ້ນີ້ຈັກປີ? ເຈົ້າຈັກປີ? ຕາລາງ 13. 13 ໂອ້ 13 ປີ. ເສື້ອຂາວເດ້? ຈັກປີເສື້ອຂາວນັ້ນ? ຮະ? 14. 14. ເຈົ້າເດ້ ເຈົ້າເດ້ເທົ່າໃດ ເສື້ອເຫຼືອງນີ້? ຮະ? ບໍ່ຮູ້ບໍ່? ເຈົ້ານັ້ນຈັກປີເຈົ້າ? 14. ເຈົ້າເດ້ຈັກປີ? ຫຍັບເຂົ້າໂພດຕາລາງ. ບໍ່ຮູ້ ຕາລາງນັ້ນນະບໍ່ຮູ້ເນາະ. ເອົາ ຄືຫຍັບເຂົ້າໄປແທ້ນັ້ນ? ຫຍັບອອກມາພີ້ນາ. ໂອ້ ນີ້ ມາເຈີສາວງາມບ້ານປ່າພີ່ນ້ອງ. ສາວບ້ານຈະນູນພີ່ນ້ອງເນາະນີ້ເນາະ. ມື້ເຊົ້າກໍຕຳເຂົ້າອີກນະ. ຕຳບໍ່? ຕຳ. ເອີ ຕຳໝົດທຸກຄົນບໍ່ນີ້? ໂອ້ ມື້ອື່ນອ້າຍຂໍມາຖ່າຍຄລິບແດ່ເດີ ໄດ້ບໍ່? ໄດ້ບໍ່? ເຈົ້າຊື່ຫຍັງອີ່ນາງ? ເຈົ້າເດ້ຊື່ຫຍັງ? ຊື່ວັບ. ຊື່ວັບ ແລ້ວວັບ. ເສື້ອຂາວເດ້ ເຈົ້າຊື່ຫຍັງ ຜູ້ຢູ່ໃນນັ້ນ? ເຈົ້ານະ ຂ້ອຍຊື່ດາວັນ. ຊື່ດາວັນ. ນ້ອງດາວັນເນາະ. ອັນນີ້ເດ້? ນາງນີ. ນາງນີ. ອັນນີ້ເດ້? ຜູ້ນີ້ເດ້? ຜູ້ນາງ ລະວາຍ. ຮະ? ນາງລະວາຍ. ນາງລະວາຍ. ລະວາຍ ລະວາຍ. ນ້ອງລະວາຍເນາະ ນ້ອງວັບເນາະ ນ້ອງອີຫຍັງກໍ ດາລີ ວັບລະວາຍ ແມ່ນບໍ່? ລຸ້ນເອື້ອຍນີ້ເອົາຜົວໝົດແລ້ວເນາະ. ອັນນີ້ແມ່ນລຸ້ນນ້ອງແມ່ນບໍ່? ເຮົາມາ 2 ປີກ່ອນນັ້ນ ຖືວ່າລຸ້ນໃຫຍ່ເນາະ ອັນນີ້ລຸ້ນນ້ອຍ ຫາກໍອາຍຸປະມານລາວໆຄາວດຽວນີ້ແຫຼະ 13 14 15 ປີ ປະມານນີ້ພີ່ນ້ອງ. ເປັນສາວໃນຊົນນະບົດ. ຜູ້ໃດ ຜູ້ນີ້ກໍສ່ຳກັນບໍ່? ບໍ່ ລຸ້ນນ້ອງອີກ. ລຸ້ນນ້ອງອີກບໍ່? ແຮງນ້ອງອີກເນາະ. ໜ້າຂາວບູດໆຢູ່ຄົນນັ້ນ. ປົກກະຕິໄປຫຼິ້ນໃສແລ້ວ ເລີກວຽກເລີກງານແຫຼະ? ຢູ່ບ້ານນີ້ແຫຼະ. ບໍ່ຮູ້ທາງໄປຫຼິ້ນເນາະ ອີນາງເນາະ. ເພື່ອຈຸອ້າຍຊິບືນມາຫາເຈົ້ານີ້ກໍ ຖ້າເຈົ້ານີ້ກໍບໍ່ທຳມະດາເດ້ນີ້ນະ. ເພື່ອຊິມາຮອດບ້ານຖ້າເຈົ້ານີ້ ລົ້ມລຸກຄຸກຄານ ລົ້ມຈັກເທົ່າໃດ ລົ້ມຈັກເທົ່າໃດເທື່ອພຸ້ນ. ທາງຖ້າເຈົ້ານີ້ທຳມະດາເນາະ ທາງບ້ານຖ້າເຈົ້າເນາະ. ພຸ້ນພີ່ນ້ອງ ເຈົ້າເຖິງວ່າຈະຢ້ານລົ້ມ ຍະຄົກຊິລົ້ມ. ງາມແບບບໍ່ໄດ້ປັ້ນແຕ່ງພີ່ນ້ອງເອີຍ. ຢ້ານຄົກລົ້ມ. ສາວງາມບ້ານປ່າແບບບໍ່ໄດ້ປັ້ນແຕ່ງນີ້. ງາມແບບທຳມະດາ. ເອກະລັກຂອງຊາວລາວເຜົ່າບຣູໃນຊົນນະບົດນີ້ ເຂົາເຈົ້າຈະນຸ່ງສິ້ນພີ່ນ້ອງ ນຸ່ງສິ້ນລຳໆ ພຸ້ນແຫຼະ ຕົກໜ້າແຂ້ງພຸ້ນແຫຼະພີ່ນ້ອງ ຂະໜອງແຂ້ງ.